ສະບາຍດີ. ກ່ອນອື່ນຂ້າພະເຈົ້າຂໍແນະນຳຕົວເອງກ່ອນ. ຂ້າພະເຈົ້າຊື່ວ່າ ນິມມານ ພັນປະເສີດ ເປັນພໍ່ຂອງທ້າວມາແທນ. ທ້າວມາແທນກໍເປັນໜຶ່ງໃນບັນດາລູກສິດຂອງໂຮງຮຽນສີຈິນດາແຫ່ງນີ້ເນາະ. ປັດຈຸບັນນີ້ທ້າວມາແທນອາຍຸ 3 ປີ 7 ເດືອນ. ຄຳຖາມວ່າເປັນຫຍັງຂ້າພະເຈົ້າຈຶ່ງພາລູກມາຮຽນຢູ່ທີ່ສີຈິນດາ? ເຫດຜົນຫຼັກໆກໍຄືໂຮງຮຽນສີຈິນດາແຫ່ງນີ້ເພິ່ນເປີດໂອກາດໃຫ້ເດັກນ້ອຍມາສະໝັກໄດ້ຕັ້ງແຕ່ອາຍຸ 6 ເດືອນໄປຈົນເຖິງ 9 ປີເນາະ ແລະ ເພິ່ນສອນໃນຫຼັກສູດທີ່ວ່າພັດທະນາສະໝອງຂອງເດັກນ້ອຍເນາະ ຕັ້ງແຕ່ຍັງນ້ອຍເລີຍໄປຈົນເຖິງໃຫຍ່. ຂ້າພະເຈົ້າຄິດວ່າເປັນໂອກາດດີທີ່ຈະໃຫ້ໂອກາດລູກໄດ້ມາຮຽນຝຶກພັດທະນາການທາງດ້ານສະໝອງນັບຕັ້ງແຕ່ຍັງນ້ອຍໄປເນາະ. ການລົງທຶນທາງດ້ານການສຶກສາໃຫ້ແກ່ລູກນີ້ມັນຄຸ້ມຄ່າເນາະ, ມັນຄຸ້ມຄ່າກັບການລົງທຶນ ແລ້ວກໍຍິ່ງນ້ອຍເທົ່າໃດຍິ່ງດີເນາະ, ເພາະວ່າເຮົາຕ້ອງຝຶກລູກເຮົາ, ຝຶກໃຫ້ລູກເຮົາໄດ້ຮຽນຮູ້ຕັ້ງແຕ່ອາຍຸຍັງນ້ອຍໆເນາະ ເພື່ອພັດທະນາທາງດ້ານສະໝອງຂອງເຂົາ, ເພື່ອອະນາຄົດຂອງເຂົາເຕີບໃຫຍ່ຂຶ້ນມາ ຈະໄດ້ເປັນຄົນທີ່ມີສະຕິປັນຍາສະຫຼາດເນາະ. ເພາະສະນັ້ນເຮົາຕ້ອງເລີ່ມຝຶກແຕ່ນ້ອຍໆໄປ. ອັນນີ້ແມ່ນເຫດຜົນໜຶ່ງທີ່ຂ້າພະເຈົ້າໄດ້ລົງທຶນໃນທາງດ້ານການສຶກສາໃຫ້ລູກ, ຕັດສິນໃຈລູກມາຮຽນຢູ່ທີ່ນີ້ຕັ້ງແຕ່ອາຍຸຍັງນ້ອຍໆເນາະ. ມາແທນເລີ່ມມາຮຽນຢູ່ນີ້ຕັ້ງແຕ່ຕອນລາວອາຍຸໄດ້ 1 ປີກັບ 9 ເດືອນເນາະ. ປັດຈຸບັນນີ້ມາແທນ 3 ປີກັບ 7 ເດືອນ. ລວມເວລາທີ່ມາແທນໄດ້ມາຮຽນຢູ່ສີຈິນດານີ້ແມ່ນລາວຮຽນໄດ້ປະມານ 1 ປີກັບ 10 ເດືອນແລ້ວເນາະ. ຜົນທີ່ໄດ້ຮັບຈາກການຮຽນເນາະ ກໍເຫັນໄດ້ຢ່າງຊັດເຈນເນາະ, ກໍຄືມາແທນເປັນເດັກນ້ອຍທີ່ມີຄວາມຈຳດີຫຼາຍເນາະ, ມີຄວາມຈຳເປັນເລີດ. ຄືດັ່ງທີ່ຫວ່າງເມື່ອປີກາຍນີ້ເນາະ, ພວກທ່ານອາດຈະໄດ້ເຫັນຄລິບແລ້ວເນາະ ທີ່ມາແທນໄດ້ໂຊວິດີໂອຄລິບອອກລົງໃນເຟສບຸກເນາະ, ຄືມາແທນສາມາດຈື່ຈຳທຸງຊາດຂອງແຕ່ລະປະເທດໄດ້ 120 ປະເທດເນາະ ແລະ ນອກຈາກນັ້ນກໍຍັງບໍ່ພຽງພໍ, ມາແທນຍັງສາມາດຈື່ຈຳແຜນທີ່ຂອງແຕ່ລະປະເທດໄດ້ອີກ 120 ປະເທດເຊັ່ນກັນ ແລະ ກໍຍັງມີຄລິບອື່ນໆອີກເນາະ. ຕົວຢ່າງແມ່ນຄລິບທີ່ມາແທນສາມາດຈື່ບຸກຄົນທີ່ມີຊື່ສຽງໃນປະຫວັດສາດໄດ້ອີກ 120 ທ່ານເນາະ. ອັນນີ້ເປັນຜົນຈາກການຮຽນຂອງມາຮຽນຢູ່ໃນທີ່ນີ້ເນາະ, ເຊິ່ງວ່າມາແທນໃຊ້ເວລາພຽງສັ້ນໆເນາະ ກໍສາມາດຈື່ໄດ້ຫຼາຍເນາະ, ຍ້ອນຫຼັກສູດເພິ່ນພັດທະນາທາງດ້ານສະໝອງຂອງເດັກນ້ອຍ, ເຮັດໃຫ້ເດັກນ້ອຍມີຄວາມຈຳດີ ແລ້ວກໍມາແທນກໍເອົາໃຈໃສ່ມາຮຽນຢ່າງປົກກະຕິບໍ່ຂາດ. ດັ່ງນັ້ນຈຶ່ງມາແທນໄດ້ໂຊຜົນງານຢ່າງໂດດເດັ່ນ ຄືດັ່ງທີ່ພວກທ່ານໄດ້ເຫັນເນາະ. ບາງທ່ານອາດກໍຍັງຈະບໍ່ເຫັນ ກໍເບິ່ງໄດ້ໃນຢູທູບເນາະ. ປະເທດຫຍັງເນາະ ມາແທນ? ໄຊປັສ. ເກັ່ງຫຼາຍ. ຈໍແດນ. ເກັ່ງຫຼາຍ. ຊີເຣຍ. ເກັ່ງຫຼາຍ. ເລບານອນ. ເລບານອນ ເກັ່ງຫຼາຍລູກ. ອິສຣາເອວ. ເກັ່ງຫຼາຍ. ອີຣັກ. ເກັ່ງຫຼາຍລູກ. ຄູເວດ. ເກັ່ງຫຼາຍ. ຊາອຸດີອາຣາເບຍ. ໂດຍ ຊາອຸດີອາຣາເບຍ ເກັ່ງຫຼາຍລູກ. ເຢເມນ. ເກັ່ງຫຼາຍ. ໂອມານ. ເກັ່ງທີ່ສຸດເລີຍ. ເອມິເຣດ. ໂດຍ ສະຫະພາບອາຣັບເອມິເຣດນະເນາະ. ປະເທດຫຍັງລູກ? ກາຕາ. ກາຕາ ເກັ່ງທີ່ສຸດລູກ. ບາເຣນ. ບາເຣນ ເກັ່ງຫຼາຍລູກ. ແຜນທີ່ ປາກິສຖານ ອັຟການິສຖານ ອີຣານ ຕວກກີ ໄຊປຣັສ ຈໍແດນ ຊີເຣຍ ເລບານອນ ອິສຣາເອວ ອີຣັກ. ປະເທດຫຍັງເນາະນີ້? ແຜນທີ່ປະເທດຫຍັງລູກ? ປາກິສຖານ. ເກັ່ງຫຼາຍ. ປະເທດຫຍັງລູກ? ອັຟການິສຖານ. ອັຟການິສຖານ ເກັ່ງຫຼາຍ. ອີຣານ. ເກັ່ງຫຼາຍ. ປະເທດຫຍັງລູກ? ຕວກກີ. ເກັ່ງຫຼາຍ. ໄຊປຣັສ. ເກັ່ງຫຼາຍລູກ. ຈໍແດນ. ສຸດຍອດເລີຍລູກ. ປະເທດຫຍັງ? ຊີເຣຍ. ເກັ່ງຫຼາຍລູກ. ເລບານອນ. ເກັ່ງຫຼາຍ. ເອວ. ອິສຣາເອວ ເກັ່ງຫຼາຍ. ອີຣັກ. ເກັ່ງທີ່ສຸດເລີຍ. ຜ່ານການທີ່ພາລູກມາຮຽນຢູ່ໃນສີຈິນດາແຫ່ງນີ້ ເຮົາຜູ້ປົກຄອງ ຜູ້ເປັນພໍ່ເປັນແມ່ໄດ້ຮັບຫຍັງແດ່ຈາກສີຈິນດາເນາະ ເອົາໄປປັບໃຊ້ໃນຊີວິດປະຈຳວັນໄດ້ແນວໃດເນາະ. ຂ້າພະເຈົ້າບອກເລີຍວ່າ ຂ້າພະເຈົ້າພາລູກມາຮຽນຢູ່ໃນທີ່ນີ້ເນາະ ໄດ້ຜົນປະໂຫຍດທາງກົງ ແລະ ທາງອ້ອມເນາະ. ຜົນປະໂຫຍດທາງກົງກໍຄື ລູກຂ້າພະເຈົ້າໄດ້ມີໂອກາດມາຮຽນຢູ່ນີ້ ແລະ ໄດ້ຝຶກຝົນຢູ່ໃນຫ້ອງຮຽນແບບເຕັມໆໃນ 1 ຊົ່ວໂມງເນາະ. ອັນນີ້ເປັນຜົນປະໂຫຍດທາງກົງເນາະ ແລະ ຜົນປະໂຫຍດທາງກົງອັນທີສອງກໍຄື ເຮັດໃຫ້ສະໝອງຂອງມາແທນນັ້ນສະຫຼາດຂຶ້ນ, ສາມາດຈື່ຈຳໄດ້ໄວ, ຈື່ຈຳໄດ້ຫຼາຍໆຢ່າງໃນເວລາອັນສັ້ນໆເນາະ. ອັນນີ້ເປັນຜົນປະໂຫຍດທາງກົງ ແລະ ນອກຈາກນັ້ນກໍຈະໄດ້ວຽກບ້ານໃຫ້ໄປຝຶກຮຽນຢູ່ບ້ານນຳເນາະ. ບັດນີ້ມາເບິ່ງຜົນປະໂຫຍດທາງອ້ອມເປັນຫຍັງແດ່? ຜົນປະໂຫຍດທາງອ້ອມກໍຄື ຂ້າພະເຈົ້າໄດ້ມີໂອກາດເຂົ້າໄປນັ່ງຮ່ວມຮຽນໃນຫ້ອງກັບລູກຊາຍຂ້າພະເຈົ້າ ນັບຕັ້ງແຕ່ເລີ່ມຮຽນໃໝ່ໆ ຈົນຮອດປັດຈຸບັນນີ້ ຂ້າພະເຈົ້າກໍຍັງມານັ່ງຮ່ວມຮຽນກັບລູກຢູ່ເນາະ. ເຮົາຈະເຫັນ ເຮົາໄປຮຽນໃນຫ້ອງ ເຮົາຈະຮູ້ຫຍັງແດ່ເນາະ? ເຮົາຈະສາມາດເຫັນວິທີການສອນຂອງຄູຢູ່ສີຈິນດາເນາະ, ສອນຂອງເພິ່ນສອນແນວໃດ ແລ້ວເຮົາກໍຈື່ໄວ້ໃນສະໝອງເຮົາ. ເວລາເຮົາກັບເມືອບ້ານເນາະ ເຮົາກໍໄປສອນລູກເຮົາຕາມເວລາທີ່ວ່າງ ຕາມຫຼັກສູດທີ່ເພິ່ນສອນນັ້ນແຫຼະ ເພາະວ່າເຮົາເຂົ້າໄປເຮົາໄດ້ຜົນປະໂຫຍດຢູ່ແລ້ວ ເຮົາສາມາດຈື່ ແລະ ເກັບກຳຂໍ້ມູນຕ່າງໆທີ່ເພິ່ນສອນເນາະ. ອັນນີ້ເປັນປະໂຫຍດທາງອ້ອມທີ່ໄດ້ເນາະ. ແລະ ນອກຈາກນັ້ນເຮົາກໍຍັງໄດ້ມີໂອກາດເຂົ້າຮ່ວມສຳມະນາວິທີການລ້ຽງລູກທີ່ທາງສູນຊິຈິດະເພິ່ນໄດ້ເປີດທຸກໆວັນພະຫັດຕອນແລງໃຫ້ພໍ່ແມ່ຜູ້ປົກຄອງເຂົ້າຮ່ວມ. ອັນນີ້ກໍແມ່ນຜົນປະໂຫຍດທາງອ້ອມ. ແລະ ນອກຈາກນັ້ນຜົນປະໂຫຍດທາງອ້ອມອັນທີສາມກໍຄື ເຮົາໄດ້ຄູ່ມືແນະນຳວິທີລ້ຽງລູກໄປອ່ານຢູ່ບ້ານເພື່ອປະດັບຄວາມຮູ້ຂອງເຮົາ ແລ້ວເຮົາຈະໄດ້ໝູນໃຊ້ໃນການລ້ຽງລູກເຮົາໃຫ້ຖືກວິທີ ໃນການພັດທະນາສະໝອງຂອງລູກເຮົາ ເພື່ອໃຫ້ເປັນຄົນທີ່ມີສະຕິປັນຍາທີ່ສະຫຼາດ ເພື່ອເປັນບຸກຄະລາກອນທີ່ດີຂອງຊາດໃນອະນາຄົດເນາະ. ອັນນີ້ແມ່ນຜົນປະໂຫຍດທາງອ້ອມເນາະ ທີ່ເຮົາໄດ້ຈາກຊິຈິດະ. ພໍ່ແມ່ຜູ້ປົກຄອງເດັກ ຖ້າຫາກວ່າທ່ານຢາກມາສຳຜັດ ພາລູກພາຫຼານຂອງທ່ານມາສຳຜັດໃນໂຮງຮຽນແຫ່ງນີ້ກໍມາໄດ້ເນາະ. ເພິ່ນເປີດຮັບສະໝັກຕັ້ງແຕ່ອາຍຸ 6 ເດືອນໄປຈົນເຖິງ 9 ປີເນາະ ຖ້າວ່າທ່ານສະດວກ. ແລ້ວກໍຂ້າພະເຈົ້າແນະນຳອີກຕື່ມ ພາຍຫຼັງທີ່ມາຮຽນແລ້ວ ທ່ານຕ້ອງເອົາໃຈໃສ່ສັງເກດລູກຂອງທ່ານ ເວລາລູກຂອງທ່ານຢູ່ບ້ານເນາະ ຕ້ອງສັງເກດລາວເບິ່ງວ່າລາວຮຽນແລ້ວລາວມີຄວາມສຸກໃນດ້ານໃດເນາະ ເຮົາກໍຕ້ອງສົ່ງເສີມລາວໃນດ້ານນັ້ນ. ຖ້າຫາກວ່າລາວຮຽນເລກລາວມ່ວນ ເຮົາກໍສອນເລກໃຫ້ລາວຫຼາຍໆເນາະ. ຖ້າຫາກວ່າລາວຮຽນສິ່ງໃດລາວເຮັດຫງຸດຫງິດ ລາວເບື່ອ ເຮົາກໍບໍ່ຟ້າວສອນສິ່ງນັ້ນເທື່ອ ເພາະວ່າຈະເຮັດໃຫ້ລາວຫງຸດຫງິດ ຈະເປັນການບັງຄັບລາວ ບໍ່ໃຫ້ບັງຄັບລູກ. ເພາະສະນັ້ນເຮົາຕ້ອງໝັ່ນເບິ່ງ ແລະ ຕິດຕາມລູກຢູ່ເປັນປະຈຳເນາະ ເພາະວ່າເຮົາເປັນຜູ້ປົກຄອງ ເຮົາຕ້ອງເບິ່ງເອງເຮົາເນາະ ເບິ່ງເອງວ່າລູກເຮົາເປັນແນວໃດເນາະ ເຮົາຕ້ອງຕິດຕາມລາວເປັນປະຈຳ ແລ້ວກໍຫຼິ້ນກິດຈະກຳກັບລາວເນາະ ບໍ່ວ່າຈະເປັນນຳອຸປະກອນບົດຮຽນທີ່ໄດ້ມາຈາກຊິຈິດະກໍມາສອນລູກໄດ້. ແລ້ວນອກຈາກນັ້ນ ຖ້າລາວຮູ້ສຶກເບື່ອກໍໃຫ້ລາວຫຼິ້ນກິດຈະກຳເອົາດໍ ເປັນຫຼິ້ນກິລາບໍ ຫຼືວ່າເຮັດກິດຈະກຳຮ່ວມກັບລາວຢູ່ນອກບ້ານແດ່ເນາະ. ນອກຈາກຮຽນແລ້ວເນາະ ຕ້ອງດູແລຫຼິ້ນກິລາໄປນຳ ດູແລສຸຂະພາບໄປນຳ. ຖ້າຫາກວ່າທ່ານໃດສະດວກຢາກມາສຳຜັດ ແລ້ວກໍມາເປັນລູກສິດມາຮ່ວມຮຽນຢູ່ຊິຈິດະແຫ່ງນີ້ ກໍຂໍຮຽນເຊີນເລີຍ. ຂໍຂອບໃຈ. ສະບາຍດີ.